ສະບາຍດີ, ມື້ນີ້ຈະມາແນະນຳຕູ້ລຳໂພງເດີ, ເປັນຕູ້ເປົ່າ 1x1 ເນາະ ຂອງຄຳປຸ້ຍທີ່ວ່າໄດ້ຂາຍ. ມີຕົວລັອກອີ່ຫຍັງກໍຈະມາໃຫ້ພ້ອມນະ. ອັນນີ້ຍັງບໍ່ໄດ້ຈັບນັອດເດີ. ຕົວນີ້ເປັນ 1x1 ສະຫຼັກ ເອົາໄວ້ກໍ່ເປັນລາຍອາເລ. ນີ້ກໍຄືກັນ ນີ້ຈະເປັນນັອດ ຈະເປັນນັອດທີ່ວ່າເອົາມາໄວ້ຈັບອັນນີ້ ແລ້ວກະຍັງມີນັອດຕົວນີ້ໃຫ້. ນັອດຕົວນີ້ເປັນນັອດທີ່ວ່າຈະໄວ້ຈັບລຳໂພງ ນີ້ ປາກລຳໂພງເອົາ. ດຽວຊິພາເບິ່ງຂ້າງໃນ. ຕະແກງ ຜ້າກັນຝຸ່ນ ບໍ່ໜານະຕົວນີ້. ຕົວນີ້ສຽງໄປໄກແລ້ວ ຕົວນີ້ສຽງຈະອອກດີ. ໃຫ້ເບິ່ງທາງໃນ. ອັນນີ້ເປັນໄມ້ອັດປະມານ 20 ມິນ ໄມ້ອັດ. ທາງໃນຈະໃສ່ເປັນໂຟມໃຫ້ເນາະ ໃສ່ເປັນໂຟມ ເປັນໄມ້ອັດແທ້ເດີ. ໃຫ້ເບິ່ງ ແລ້ວກະໄຮໄລຂອງມັນກະຄືປາກຢາງຕົວນີ້ເດ້. ສະເພາະປາກຕົວນີ້ກະພັນກວ່າລະເນາະ. ຖ້າທີ່ຈະຮູ້ ໜ້າຈະຮູ້ລາຄາກັນລະນະ ຕົວນີ້ ປາກໄຮບຣິດຕົວນີ້ ລາຄາຈະຢູ່ທີ່ພັນກວ່າລະຕົວນີ້. ຮູທີ່ວ່າເຈາະໄວ້ນີ້ຈະມີນັອດ ເປັນຮູນັອດແບບນີ້ ນັອດຕົວນີ້ເອົາໄວ້ຫັ້ນ ຈະເປັນລັອກເລີຍ. ເປັນໄມ້ອັດແທ້ເດີ ບໍ່ແມ່ນໄມ້ອັດຂີ້ເລື່ອຍ. ນີ້ແນະນຳກັນເນາະ ສຳລັບຕູ້ເປົ່າເດີ. ນີ້ເຄື່ອງນີ້ມີສີຂາວເນາະ ປ່ຽນສີ. ນີ້ກໍຄືນັອດເນາະ ໄວ້ນີ້ ແລ້ວເຮົາຊິມາລອງປະກອບເບິ່ງເນາະ. ດຽວຈະຫັນຝາຂ້າງ ແລ້ວຈະຖ່າຍຮູບໃຫ້ເບິ່ງອີກໜ້ອຍໜຶ່ງເນາະ. ເອົາ ສີສັນສວຍງາມ. ຂ້າງຫຼັງກໍຄືກັນ ຕົວນີ້ ມີຝາປິດ ມີຝາປິດ. ຕູ້ເປົ່າ 12 ນິ້ວເດີ. ສົນໃຈກໍທັກທາຍກັນເຂົ້າມາໄດ້ເນາະ.